ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປ່ຽນໜ້າຈໍສະປາກ 14 ເນາະ ຂອງເທັກໂນ. ໂຕນີ້ຄືຈໍແຕກເນາະ, ທັງແຕກທັງເສື່ອມເລີຍເນາະ. ລຳດັບທຳອິດໃຫ້ເຮົາຈິ້ມເຫຼັກແຜງຊິມນີ້ອອກເນາະ, ຈິ້ມອອກແລ້ວເນາະ. ຫຼັງຈາກນັ້ນໃຫ້ເຮົາເອົາເຫຼັກຈິ້ມເຂົ້າໄປໃນນີ້ເນາະ, ໂຕນີ້ມັນຈະແກະເຕີກດຽວເນາະ. ນີ້ເຮົາຈິ້ມເຂົ້າໄປປະມານນີ້ ແລ້ວກໍຂູດອອກເລີຍເນາະ. ໂຕນີ້ຕ້ອງງັດແຮງໆເນາະ, ທີ່ສຳຄັນຕ້ອງມີເລັບ ຫຼືວ່າເອົາຢາງມາງັດກໍໄດ້ເນາະ. ເນາະ ໂຕນີ້ຈະປຸ່ມກະເຫ່ຍເລີຍເນາະ, ໂຕນີ້ເກັບໄວ້ດີເນາະ, ມັນເປັນປຸ່ມສອງອັນ. ຫຼັງຈາກນັ້ນໃຫ້ເຮົາຄາຍນັອດທັງເທິງ ແລ້ວກໍທັງລຸ່ມເນາະ. ເຄື່ອງນີ້ໝາຍຄວາມວ່າຍັງເປັນ ໂອ້ ປ່ຽນມາແລ້ວເນາະ, ບໍ່ແມ່ນເຄື່ອງເດີມເນາະ, ມີຮອຍຫັນລະ. ເລີ່ມຫັນອອກເລີຍເນາະ. ໃນການຫັນນັອດນີ້ເຮົາຊິຢຸດໄວ້ກ່ອນເນາະ, ເພື່ອບໍ່ໃຫ້ຄລິບມັນຍາວ. ຫຼັງຈາກເຮົາຫັນແລ້ວ ຈະມາຕໍ່ອີກເນາະ, ຫັນທັງເທິງລຸ່ມແລ້ວກໍທັງເທິງ ທັງເທິງແລ້ວກໍທັງລຸ່ມເນາະ, ບໍ່ແມ່ນທັງລຸ່ມແລ້ວກໍທັງເທິງເນາະ. ຫຼັງຈາກເຮົາຫັນທັງເທິງເປັນທີ່ຮຽບຮ້ອຍ ເຮົາງັດເລີຍເນາະ, ງັດອອກເລີຍເນາະ. ສະບາຍດີ ຕໍ່ໄປທາງໃດນີ້ນະ? ເອົ້າ ໃສ ໂລ ສະບາຍດີຫຍັງອີກບາດນີ້? ຈອມຈຳເອງເນາະ, ມັນຫຼົງເລີຍ. ມີເບິດເນາະ, ໂຕນີ້ຂ້ອຍແກະຂຶ້ນເນາະ. ເນາະ ແກະຂຶ້ນຈະເປັນປະມານນີ້. ຫຼັງຈາກນັ້ນໃຫ້ງັດແຜ່ນສະແກນນີ້ອອກເນາະ, ປຸງໄວ້ເທິງ. ຫຼັງຈາກນັ້ນໃຫ້ມາຕໍ່ຫັນຕົວລຸ່ມນີ້ ເພາະວ່າຕົວນີ້ມັນເປັນສາຍສາກກັບສາຍຈໍມັນຢູ່ຮ່ວມກັນເນາະ, ຕົວນີ້ກໍເລີຍໄດ້ຫັນທາງກົ້ນອອກນຳເນາະ. ເນາະ ຫຼັງຈາກນັ້ນໃຫ້ຈິ້ມອອກເລີຍເນາະ. ຫຼັງຈາກໃຫ້ຈິ້ມອອກມາແລ້ວເນາະ ໃຫ້ງັດສາຍຕົວນີ້ຂຶ້ນເນາະ, ເອົາຕົວນີ້ຂຶ້ນ ຕົວເທິງຄືກັນເນາະ, ໃຫ້ງັດຕົບອັນສາຍແບັດນີ້ອອກເນາະ, ແລ້ວກໍງັດສາຍຈໍອອກເນາະ. ຫຼັງຈາກນັ້ນໃຫ້ເຮົາຫາຈໍມາລອງເນາະ, ຈໍເຮົາກໍຄືເປັນງານຕົວນີ້ເນາະ, ຕົວນີ້ງານດີ ສີງາມເນາະ, ງານເປັນເກຣດດີເນາະ. ຕົວນີ້ໄປຊອກຊື້ໄດ້ເນາະ, ເຮົາຊິແປະລິງໄວ້ໃຫ້ ຢູ່ຊອບປີກໍມີເນາະ, ລາຊາດ້າກໍມີ, ແຕ່ວ່າເຮົາຊິແປະລິງຂອງຊອບປີໃຫ້ເດີ. ຕົວນີ້ສີງາມເນາະ, ສີງາມແລ້ວກໍບໍ່ຄ່ອຍມີບັນຫາປານໃດເນາະ, ຈ້ຳຖືກຈຸດດີເນາະ, ລາຄາກໍບໍ່ແພງເນາະ, ພໍໃຊ້ເນາະ, ຫຼັກສາມຫຼັກສີ່ນີ້ແຫຼະເນາະ, ປະມານນີ້. ກໍຖ້າເປັນເງິນກີບເຮົາກໍຊິປະມານຢູ່ 300,000 ປາຍ ຫຼື 400,000 ນີ້ແຫຼະເນາະ. ຫຼັງຈາກນັ້ນໃຫ້ເຮົາເອົາມາລອງເຂົ້າເນາະ, ເອົາມາບີບເຂົ້າເລີຍເນາະ, ລອງຈໍກ່ອນເນາະ, ເຮົາລອງຈໍກ່ອນເນາະ ເຮົາຈຶ່ງສາມາດໃສ່ໄດ້. ຖ້າເຮົາບໍ່ລອງຈໍໄປແກະເລີຍ ດຽວມັນໃສ່ບໍ່ໄດ້ເນາະ, ເຄື່ອງມັນຊິໂດນແກະເນາະ, ດຽວລູກຄ້າຊິຕຳໜິເອົາໄດ໋. ຕົວນີ້ຄືບີບເຂົ້າເນາະ ປະມານນີ້. ຫຼັງຈາກນັ້ນແລ້ວກໍບີບໂຕອັນສາຍແບັດນີ້ເນາະ, ບີບເຂົ້າຈັ່ງຊີ້ເນາະ. ຫຼັງຈາກນັ້ນໃຫ້ເຮົາເປີດລອງເບິ່ງເລີຍເນາະ, ເປີດລອງເບິ່ງ ກົດເປີດລອງເນາະ. ນີ້ເນາະ ຈະຂຶ້ນປະມານນີ້, ນີ້ຂຶ້ນມາແລ້ວ. ຫຼັງຈາກມັນຂຶ້ນມາ ເຮົາກໍລໍກ່ອນເນາະ, ລໍກ່ອນ, ເຮົາກໍຂຶ້ນໜ້າໂລໂກ້ເນາະ, ລໍອີກໜ້ອຍໜຶ່ງ. ຈາກມັນສະຕາດຂຶ້ນມາເປັນທີ່ຮຽບຮ້ອຍເນາະ, ມັນຈະໄດ້ປະມານນີ້. ແບັດກໍຍັງ 4 ເປີເຊັນເນາະ. ຫຼັງຈາກນັ້ນເຮົາກໍຈ້ຳລອງຈໍກ່ອນເນາະ ວ່າມັນຈ້ຳຖືກຈຸດໄດ້ ເອົາຖືກຈຸດຢູ່ບໍ່ເນາະ. ຖ້າວ່າຈໍຈ້ຳບໍ່ໄດ້ກໍຫາຈໍໃໝ່ມາລອງເນາະ, ຖ້າວ່າຈ້ຳໄດ້ປົກກະຕິແລ້ວກໍແກະກໍປ່ຽນໄດ້ເລີຍເນາະ. ອັນນີ້ຄືຈ້ຳໄດ້ປົກກະຕິເນາະ. ຖ້າເປັນແບບນີ້ເນາະ ເພາະວ່າເຮົາຈັບໄວ້ເນາະ ມັນອາດຊິບໍ່ອັນນັ້ນປານໃດເນາະ ຕົວນີ້ນະ, ແຕ່ວ່າໄດ້ແນ່ນອນເນາະ ຕົວນີ້. ໂອເຄ ມີແຕ່ສ່ຳນັ້ນເນາະ. ຫຼັງຈາກນັ້ນກໍໃຫ້ເຮົາມາແກະສາຍແຜ່ແບັດນີ້ເລີຍເນາະ, ແກະອອກເລີຍນີ້ເນາະ, ລັດຂັ້ນລັດຕອນເລີຍ. ຫຼັງຈາກນັ້ນໃຫ້ເຮົາມາດຶງແບັດນີ້ອອກເນາະ. ຕົວນີ້ບັນຫາຂອງມັນກໍຄືມັນບໍ່ມີແນວດຶງເນາະ, ໃຫ້ເຮົາດຶງຕົວນີ້ເລີຍເນາະ, ດຶງສາຍແຜ່ຈໍນີ້ເລີຍເນາະ, ດຶງຂຶ້ນມາປະມານນີ້. ຫຼັງຈາກນັ້ນມາງັດຕົວນີ້ອອກໜ້ອຍໜຶ່ງເນາະ, ແລ້ວດຶງສາຍຕົວນີ້ຂຶ້ນ ແລ້ວກໍຈິ້ມລົງເລີຍເນາະ. ຖ້າວ່າຈໍເຂົາເຄີຍປ່ຽນມາ ມັນກໍຊິດັນອອກເລີຍເນາະ, ຖ້າວ່າຍັງບໍ່ເຄີຍປ່ຽນ ມັນກໍຊິແໜ້ນເນາະ. ຕົວນີ້ເຄີຍປ່ຽນມາແລ້ວເນາະ, ເຄີຍປ່ຽນມາແລ້ວເທື່ອໜຶ່ງແລ້ວເນາະ, ມັນກໍຈະບໍ່ແໜ້ນປານໃດເນາະ. ເນາະ ເອົາອອກມາຈະເປັນປະມານນີ້ເນາະ. ນີ້ ຫຼັງຈາກນັ້ນເຮົາເອົາຈໍອອກແລ້ວເນາະ, ໃຫ້ເຮົາອະນາໄມຂີ້ກາວເກົ່າຕາມຂອບຕົວນີ້ໃຫ້ມັນລະອຽດເລີຍເນາະ. ຫຼັງຈາກເຮົາອະນາໄມແລ້ວ ຈັ່ງມາຕໍ່ອີກເນາະ, ແຕ່ວ່າອະນາໄມນີ້ເຮົາຊິບໍ່ໄດ້ເຮັດໃຫ້ເບິ່ງເນາະ, ຊິອະນາໄມຂ້າງນອກ. ຫຼັງຈາກນັ້ນເຮົາຊິມາຕໍ່ຄລິບໃຫ້ເບິ່ງເນາະ ຕົວນີ້. ຫຼັງຈາກເຮົາອະນາໄມເປັນທີ່ຮຽບຮ້ອຍເນາະ, ຕົວນີ້ໃຫ້ເອົາຈໍມາລົງເລີຍເນາະ. ວິທີເອົາຈໍລົງກໍໃສ່ມືຂວາ ແຕະຕົວນີ້ລົງ ຕົວນີ້ລົງເນາະ, ແບບເອົາລົງປະມານນີ້. ແດກສາຍແຜ່ຕົວນີ້ເຂົ້າເນາະ. ຕົວນີ້ຄືມັນຍົກໄດ້ຢູ່ເນາະ, ມັນຍົກໄດ້ ເຮົາຈະປະກອບກ່ອນ ຈັ່ງຕິດກາວທີຫຼັງເນາະ. ຍົກຕົວນີ້ຂຶ້ນເນາະ, ຍົກສາຍສັນຍານມັນນີ້ເນາະ, ຍົກອອກກ່ອນເນາະ ເພື່ອບໍ່ໃຫ້ມັນຂັດເນາະ. ຫຼັງຈາກນັ້ນປ່ອຍລົງເນາະ, ປ່ອຍລົງແລ້ວໃຫ້ເຮົາມາບີບຕົວນີ້ ບີບຕົວກົ້ນທັງລຸ່ມນີ້ ແຜ່ຈໍນີ້ເນາະ, ແຜ່ຈໍກັບກົ້ນສາກນີ້. ຫຼັງຈາກນັ້ນໃຫ້ເອົາຕົວນີ້ມາຜ່ານເລີຍເນາະ, ນີ້ເນາະ. ເກັບໄປຕາມຮ່ອງມັນນີ້ແຫຼະເນາະ. ນີ້ເນາະ ຫຼັງຈາກນັ້ນ ໃຫ້ເຮົາມາບີບສາຍແພຈໍເຂົານີ້ເນາະ ບີບປະມານໃຫ້ມັນເຂົ້າທ່ຽງໆເນາະ ມັນກໍຈະແໜ້ນ. ຈາກນັ້ນເອົາແບັດມາສວມລົງເລີຍເນາະ ຕົວນີ້ ນີ້ ນີ້ເນາະ ເປີດເບິ່ງເນາະ ບາດນີ້ ໂອເຄ ຖືວ່າໄດ້ປົກກະຕິ. ຫຼັງຈາກນັ້ນໃຫ້ເຮົາມາເງີຍຂຶ້ນເນາະ ສິ່ງທີ່ເຮົາຊິໄລ່ເກັບກໍຄືມາລອກສະຕິກເກີຕົວນີ້ອອກເນາະ ສະຕິກເກີຕົວນີ້ລອກອອກເດີ ນີ້ເນາະ ກັບຢູ່ມຸມກ້ອງນີ້ເນາະ ໃຫ້ລອກອອກເນາະ ມຸມກ້ອງ ແລ້ວກໍຕົວລຸ່ມນີ້ເນາະ ຕົວລຸ່ມນີ້ກໍລອກອອກເລີຍ ເອົາລອກອອກເລີຍ ຫຼັງຈາກນັ້ນເສັດສິ້ນເປັນທີ່ຮຽບຮ້ອຍເນາະ ລອກມັນກ່ອນ ບີບເບິ່ງບາດນີ້ເນາະ ຖືວ່າໄດ້ປົກກະຕິ ໂອເຄ ຈຳງ່າຍເນາະ. ຫຼັງຈາກນັ້ນໃຫ້ປະກອບເລີຍເດີ ບາດນີ້ປະກອບເລີຍເນາະ ເອົາວາງລົງເນາະ ວາງລົງ ປະກອບນີ້ເຮົາຊິປະກອບຕົວລຸ່ມນີ້ກ່ອນເນາະ ເອົາມາອັດເລີຍ ເອົາມາອັດເລີຍນີ້ເນາະ ນີ້ເນາະ ຈະປະມານນີ້. ຫຼັງຈາກນັ້ນແລ້ວກໍຫັນນັອດເຂົ້າເລີຍເນາະ ຫັນທາງລຸ່ມກ່ອນເນາະ ຕົວນີ້ ຫຼັງຈາກເຮົາປະກອບຕົວລຸ່ມແລ້ວ ມາປະກອບຕົວເທິງເນາະ ບາດນີ້ ປະກອບຕົວເທິງນີ້ມັນຈະໄດ້ໃສ່ແພສະແກນກ່ອນເນາະ ຕົວນີ້ມາບີບແພສະແກນໃສ່ເນາະ ບີບແພສະແກນຕົວນີ້ໃສ່ ນີ້ເນາະ ບີບໃສ່ແລ້ວ ຫຼັງຈາກນັ້ນກໍເອົາມາປະກົບກັນເລີຍ ເອົາຕົວນີ້ມາກວບ ກວບແລ້ວກໍບີບລົງ ນີ້ເນາະ ກໍຈະປະມານນີ້ແຫຼະ ນີ້ເນາະ. ຫຼັງຈາກນັ້ນກໍໃຫ້ເຮົາຫັນເລີຍເນາະ ດຽວຫັນເບິ່ງຈັກໜ້ອຍແລ້ວຊິຢຸດຄລິບໄວ້ເນາະ ເພື່ອບໍ່ໃຫ້ມັນໃຊ້ເວລາດົນເນາະ. ຕົວນີ້ ຈາກເຮົາຫັນທາງເທິງສຳເລັດແລ້ວເນາະ ໃຫ້ປະກອບເຂົ້າເລີຍບາດນີ້. ໂອ້ ປຸ່ມເອົາອອກເມື່ອກີ້ນີ້ໃຫ້ເອົາມາໃສ່ເລີຍເນາະ ປຸ່ມຕົວນີ້ມັນອອກ ມາໃສ່ເລີຍເນາະ ມາໃສ່ຈຶ່ງປະກອບໃສ່ເນາະ. ຫຼັງຈາກນັ້ນປະກອບລົງເລີຍເນາະ ປະກອບເຂົ້າແບບນີ້ເດີ ຢ້ານປຸ່ມມັນເຫ່ຍເນາະ ກໍເລີຍເອົາຂ້າງນີ້ເຂົ້າກ່ອນເນາະ ຈະໄດ້ປະມານນີ້ ນີ້ເນາະ ຈັບໃຫ້ມັນຖືກຕາມຮ່ອງເນາະ ນີ້ເນາະ ນີ້ເນາະ ໂອເຄເນາະ ຍັງ 1% ແບັດກໍໄດ້ ຊິດັບແລ້ວ ອໍ ຊິດັບແລ້ວ. ຫຼັງຈາກນັ້ນເອົາຕົວນີ້ໃສ່ເນາະ ຕົວນີ້ໃສ່ ເອົາທາດຊິມນີ້ໃສ່ເນາະ ທາດຊິມໃສ່ແລ້ວກໍແລ້ວເນາະ ບໍ່ເຂົ້າເນາະ. ຫຼັງຈາກນັ້ນກໍໃຫ້ເຮົາຕິດກາວເລີຍບາດນີ້ເນາະ ສາກແບັດໃຫ້ພ້ອມ ແບັດຊິເບິດເນາະ. ເອົາມາເບິ່ງຕອນຕິດກາວບາດນີ້ເນາະ ມາເບິ່ງຂັ້ນຕອນຕິດກາວເລີຍບາດນີ້ເນາະ. ໃຫ້ເຮົາຍົກຕົວນີ້ຂຶ້ນເລີຍເນາະ ຍົກຕົວນີ້ຂຶ້ນ ຍົກຈໍນີ້ຂຶ້ນເນາະ ມັນຊິຍົກໄດ້ຢູ່ດອກເນາະ. ຍົກຂຶ້ນຫາແນວມາຮອງທາງຫຼັງນີ້ເນາະ ອັນນີ້ເຮົາຊິເອົາຂວດມາຮອງເນາະ ຊິປະມານນີ້ ນີ້ເນາະ. ກາວເຮົາໃສ່ເປັນຍີ່ຫໍ້ນີ້ເດີເນາະ ຢູ່ອັນຊ້ອບປີ້ກໍມີເນາະ ຕົວນີ້ ເອົາມາເລີ່ມກັນເລີຍ. ໃຜຊິໃສ່ໂຕໃນເຮົາແປະລິງໃຫ້ກໍໄດ້ເນາະ ມີຂາຍຄືກັນເນາະ ເນາະ. ທາໄປບໍ່ໃຫ້ມັນຂາດສາຍຕົວນີ້ ທາໄປເລື້ອຍໆ ບໍ່ໜາເກີນໄປ ແລ້ວກໍບໍ່ບາງເກີນໄປເນາະ ທາໄປເນາະ ທາໄປເລື້ອຍໆ ທາໄປເລື້ອຍໆ ຕົວນີ້ ນີ້ເນາະ. ໂອເຄ ບາດນີ້ ທາໄປໃຫ້ມັນໄດ້ສ່ວນຂອງມັນເນາະ ຂ້າງນີ້ກໍທາຂຶ້ນມາເນາະ ທາຂຶ້ນມາຂ້າງນີ້ ທາໃຫ້ມັນພໍດີພໍດີເລີຍເນາະ ນີ້ເນາະ ເນາະ. ຫຼັງຈາກນັ້ນໃຫ້ຍົກຕົວນີ້ຂຶ້ນ ຍົກຕົວນີ້ຂຶ້ນແລ້ວມາທາທາງຫຼັງນີ້ ເຫັນຢູ່ບໍ່ລະ ເຫັນຢູ່ເນາະ. ໂອເຄ ນີ້ທາຕົວນີ້ ຕົວນີ້ບໍ່ໃສ່ໜາກໍໄດ້ ເອົາບາງໆເນາະ ນີ້ເນາະ. ຫຼັງຈາກນັ້ນໃຫ້ເຮົາສັງເກດເນາະ ຢູ່ເທິງເນາະ ມັນຊິມີເຊັນເຊີຂອງມັນເນາະ ເອົາກ້ອງບໍ່ຢາກໂຟກັສປານໃດ ນີ້ເນາະ ເທິງນີ້ ມັນຈະເປັນມົວໆເນາະ. ໂອເຄ ເປັນນ້ຳດອກໄຟເນາະ. ໂອເຄ ປົງລົງເລີຍບາດນີ້ເນາະ ປົງລົງເລີຍ ປົງລົງເນາະ ປົງລົງແລ້ວ ໃຫ້ເຮົາຫາຢາງມາຮັດເນາະບາດນີ້. ເອົາ ຫຼັງຈາກເຮົາປົງລົງແລ້ວ ມັນຊິເປັນປະມານນີ້. ຫຼັງຈາກນັ້ນໃຫ້ເຮົາເອົາຢາງເນາະມາຮັດເນາະ ມາຜ່ານແບບນີ້ ຕົວນີ້ຄືກັນ ມາຜ່ານແບບນີ້ ກໍຖືວ່າເປັນອັນເສັດສິ້ນເນາະ ຕົວນີ້ເປັນທີ່ຮຽບຮ້ອຍເນາະ. ຕົວນີ້ກໍຄືວິທີການປ່ຽນຈໍເນາະ Tecno Spark 14 ເນາະ ແບບລະອຽດແບບຍາວໆເລີຍເນາະ ຕົວນີ້. ຂອບໃຈຫຼາຍໆເນາະ ມາຮອດທ້າຍສຸດນີ້ ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ.